ສົງຄາມຣັດເຊຍ ແລະ ຢູເຄຣນທີ່ຜ່ານມາ, ບັນດາປະເທດຕາເວັນຕົກຕ່າງກ່າວວ່າ ເກົາຫຼີເໜືອໄດ້ສົ່ງທະຫານມາຊ່ວຍຣັດເຊຍໃນການສູ້ຮົບກັບຢູເຄຣນ. ແຕ່ທາງການຣັດເຊຍກໍບໍ່ໄດ້ປະຕິເສດ ແລະ ບໍ່ໄດ້ຍອມຮັບວ່າເປັນເລື່ອງຈິງຫຼືບໍ່ຕະຫຼອດຫຼາຍປີທີ່ຜ່ານມາ. ລ່າສຸດ, ນາຍທະຫານລະດັບສູງຂອງກອງທັບຣັດເຊຍໄດ້ອອກມາຍອມຮັບວ່າ ເກົາຫຼີເໜືອໄດ້ສົ່ງທະຫານມາຊ່ວຍຣັດເຊຍໃນການສູ້ຮົບກັບຢູເຄຣນແທ້. ແຕ່ສິ່ງທີ່ສຳຄັນໄປກວ່ານັ້ນ, ທາງການຣັດເຊຍໄດ້ຖະແຫຼງວ່າ ໄດ້ຈັບກຸມຕົວສາຍລັບຊາວຢູເຄຣນ, ໂດຍຣັດເຊຍເຊື່ອວ່າຊາຍຜູ້ນີ້ຢູ່ເບື້ອງຫຼັງເຫດລອບສັງຫານນາຍທະຫານລະດັບສູງຂອງກອງທັບຣັດເຊຍ ໃນບໍລິເວນຊານເມືອງນະຄອນຫຼວງມົສກູ ເມື່ອວັນສຸກທີ 25 ທີ່ຜ່ານມາ. ໜ່ວຍຄວາມໝັ້ນຄົງກາງ ຫຼື FSB ເຊິ່ງເປັນໜ່ວຍງານຂ່າວກອງຂອງກອງທັບຣັດເຊຍ ໄດ້ເປີດເຜີຍວ່າ ເຈົ້າໜ້າທີ່ຂອງຣັດເຊຍໄດ້ເຂົ້າຄວບຄຸມຕົວ ອີນັດ ກູຊີ ເຊື່ອວ່າເປັນເຈົ້າໜ້າທີ່ ແລະ ສາຍລັບຂອງກອງທັບຢູເຄຣນທີ່ແຝງຕົວມາ, ໂດຍໄດ້ອ້າງວ່າເປັນຜູ້ເອົາລະເບີດໄປເຊື່ອງໄວ້ໃນລົດຍີ່ຫໍ້ Volkswagen ທີ່ຈອດຢູ່ໃນອາຄານແຫ່ງໜຶ່ງໃນເມືອງຫຼວງ, ແລ້ວຈຸດຊະນວນລະເບີດດ້ວຍຣີໂມດຄອນໂທຣໄລຍະໄກ, ສົ່ງຜົນໃຫ້ນາຍທະຫານລະດັບສູງ ພົນໂທ ຢາໂຣສລາຟ ມອສກາລິກ ຮອງຜູ້ອຳນວຍການຝ່າຍປະຕິບັດການຫຼັກແຫ່ງຄະນະເສນາທິການກອງທັບຣັດເຊຍ ທີ່ກຳລັງຍ່າງຜ່ານລົດຄັນດັ່ງກ່າວເສຍຊີວິດ ພ້ອມກັບຜູ້ຕິດຕາມອີກໜຶ່ງຄົນ. ສ່ວນທາງດ້ານຢູເຄຣນຍັງບໍ່ໄດ້ອອກມາສະແດງຄວາມຄິດເຫັນຕໍ່ກັບເລື່ອງນີ້ແຕ່ຢ່າງໃດ, ໂດຍທາງດ້ານໜ່ວຍຂ່າວກອງຂອງຣັດເຊຍຍັງໄດ້ເຜີຍແຜ່ຄລິບວິດີໂອຂະນະຈັບກຸມຕົວສາຍລັບຄົນດັ່ງກ່າວ ພ້ອມກັບຊິ້ນສ່ວນທີ່ນຳມາປະກອບເປັນລະເບີດ, ລວມໄປເຖິງຄລິບຄຳຮັບສາລະພາບຂອງສາຍລັບຄົນນີ້ອີກດ້ວຍ. ໜ່ວຍງານຂ່າວກອງຂອງຣັດເຊຍຍັງລະບຸວ່າ ບຸກຄົນດັ່ງກ່າວນີ້ຖືກເລືອກໃຫ້ລົງມືກະທຳການດັ່ງກ່າວຕັ້ງແຕ່ປີ 2023 ທີ່ຜ່ານມາ, ໂດຍທາງດ້ານພົນໂທ ມອສກາລິກ ຊຶ່ງເປັນບຸກຄົນສຳຄັນ ເຄີຍເຂົ້າຮ່ວມການເຈລະຈາສັນຕິພາບລະຫວ່າງຣັດເຊຍ ແລະ ຢູເຄຣນມາແລ້ວຫຼາຍຄັ້ງ. ກ່ອນໜ້ານີ້ເມື່ອເດືອນທັນວາປີ 2024 ທີ່ຜ່ານມາ, ກໍເຄີຍເກີດເຫດການລັກສະນະນີ້ຂຶ້ນກັບນາຍພົນໂທ ອີກໍ ຄິລິອອບ ຫົວໜ້າກຳລັງພົນດ້ານການປ້ອງກັນເຄມີຊີວະພາບ ແລະ ນິວເຄລຍຂອງຣັດເຊຍ, ເຊິ່ງຖືກໜ່ວຍງານຂ່າວກອງພາຍໃນຂອງກອງທັບຢູເຄຣນລອບສັງຫານ, ໂດຍນຳລະເບີດໄປເຊື່ອງໄວ້ໃນລົດສະກູດເຕີໄຟຟ້າ ຂະນະທີ່ອອກມາຈາກອາພາດເມັນໃນເມືອງຫຼວງມົສກູ ພ້ອມກັບຜູ້ຊ່ວຍໜຶ່ງຄົນເຊັ່ນກັນ. ທາງດ້ານຫົວໜ້າເສນາທິການກອງທັບຣັດເຊຍ ໄດ້ຢືນຢັນວ່າ ທາງການເກົາຫຼີເໜືອໄດ້ສົ່ງທະຫານໄປຊ່ວຍຣັດເຊຍໃນການສູ້ຮົບກັບຢູເຄຣນ ລະຫວ່າງການປະຊຸມທາງໄກຜ່ານວິດີໂອຄອນເຟີເຣັນກັບປະທານາທິບໍດີ ວລາດີເມຍ ປູຕິນ ຂອງຣັດເຊຍ, ໂດຍໄດ້ລະບຸຍົກຍ້ອງວ່າ ທະຫານເກົາຫຼີເໜືອມີບົດບາດສຳຄັນໃນການປົດປ່ອຍພູມິພາກເຄີດຈາກກອງທັບຢູເຄຣນ ແລະ ເຈົ້າໜ້າທີ່ພ້ອມດ້ວຍທະຫານເກົາຫຼີເໜືອ ໄດ້ປະຕິບັດພາລະກິດໃນການສູ້ຮົບຄຽງບ່າຄຽງໄຫຼ່ຮ່ວມກັບທະຫານຣັດເຊຍ ແລະ ຍັງສະແດງໃຫ້ເຫັນເຖິງຄວາມເປັນມືອາຊີບສູງ, ຄວາມເຂັ້ມແຂງ, ຄວາມກ້າຫານ ແລະ ຍັງກ້າປະເຊີນໜ້າກັບຄວາມອັນຕະລາຍໃນການຂັບໄລ່ທະຫານຢູເຄຣນອອກຈາກພື້ນທີ່ເຄີດ. ໂດຍຄຳກ່າວດັ່ງກ່າວຂອງຫົວໜ້າເສນາທິການກອງທັບຣັດເຊຍ ຖືເປັນການຍອມຮັບເປັນຄັ້ງທຳອິດຂອງກອງທັບຣັດເຊຍວ່າ ມີທະຫານເກົາຫຼີເໜືອມາຮ່ວມສູ້ຮົບໃນສະໝໍລະພູມຮົບຢູເຄຣນ ນັບຕັ້ງແຕ່ສົງຄາມເລີ່ມຕົ້ນຂຶ້ນໃນປີ 2022. ແຕ່ທາງການເກົາຫຼີເໜືອຍັງບໍ່ໄດ້ມີທ່າທີຕໍ່ກັບເລື່ອງນີ້ແຕ່ຢ່າງໃດ. ທາງການເກົາຫຼີໃຕ້ຄາດການວ່າ ນັບຕັ້ງແຕ່ເດືອນຕຸລາປີທີ່ແລ້ວ, ເກົາຫຼີເໜືອໄດ້ສົ່ງທະຫານໄປຊ່ວຍຣັດເຊຍລົບປະມານ 14,000 ຄົນ ແລະ ຍັງມີການສົ່ງກຳລັງເສີມໄປໃນປີນີ້ອີກປະມານ 3,000 ຄົນ. ເຊິ່ງກອງທັບຢູເຄຣນກໍປະຕິເສດຄຳກ່າວຂອງຣັດເຊຍວ່າ ທະຫານຢູເຄຣນຖືກຣັດເຊຍກົດດັນ ແລະ ບັງຄັບໃຫ້ຖອຍອອກຈາກພູມິພາກເຄີດ. ທາງດ້ານສະຫະລັດອາເມລິກາ, ປະທານາທິບໍດີ ໂດນັລ ທຣຳ ກໍໄດ້ອອກມາຕັ້ງຄຳຖາມເຖິງຄວາມຈິງໃຈຂອງປະທານາທິບໍດີ ວລາດີເມຍ ປູຕິນ ຂອງຣັດເຊຍວ່າ ມີຄວາມຈິງໃຈພຽງໃດເພື່ອຈະຍຸຕິສົງຄາມກັບຢູເຄຣນ. ໂດຍທຣຳໄດ້ຫາລືຕົວຕໍ່ຕົວກັບປະທານາທິບໍດີ ເຊເລັນສກີ ຂອງຢູເຄຣນ ທີ່ນະຄອນຫຼວງວາຕິກັນ ກ່ອນພິທີຝັງພະສົບຂອງພະສັນຕະປາປາ ໂປບ ຟຣານຊິສ. ນອກຈາກນີ້, ປະທານາທິບໍດີ ທຣຳ ຍັງໄດ້ໂພສໃນສື່ສັງຄົມອອນລາຍອີກ ໂດຍລະບຸວ່າປະທານາທິບໍດີ ວລາດີເມຍ ປູຕິນ ບໍ່ຄວນໂຈມຕີພື້ນທີ່ພົນລະເຮືອນຂອງຢູເຄຣນ ແລະ ລະບຸວ່າ ສິ່ງທີ່ສະຫະລັດເຮັດໄດ້ໃນຕອນນີ້ ຄ ຄືການຂວ້ຳບາດຮອບສອງຕໍ່ຣັດເຊຍ ເພື່ອເປັນການຕອບໂຕ້. ເນື່ອງຈາກເຫດການທີ່ເກີດຂຶ້ນເມື່ອສອງສາມວັນທີ່ຜ່ານມານີ້ ເຮັດໃຫ້ຄິດໄດ້ວ່າ ບາງທີປະທານາທິບໍດີ ວລາດີເມຍ ປູຕິນ ອາດຈະບໍ່ຕ້ອງການຍຸຕິສົງຄາມກັບຢູເຄຣນ ແລະ ສະຫະລັດເອງອາດຈະຕ້ອງຊອກຫາຊ່ອງທາງໃໝ່ໃນການຮັບມືກັບຣັດເຊຍ. ຖ້າທ່ານຜູ້ຊົມມັກຄລິບຂອງເຮົາ ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົາ ແລະ ຈະບໍ່ໄດ້ພາດໃນຄລິບຕໍ່ໄປ. ສຳລັບມື້ນີ້ ສະບາຍດີ.